ຂ້ອຍເປັນຄູສອນຢູ່ໂຮງຮຽນແຫ່ງໜຶ່ງ. ຂ້ອຍກໍໄດ້ຂຶ້ນຫ້ອງສອນເປັນປົກກະຕິ. ສະບາຍດີອາຈານ. ຂໍຂອບໃຈອາຈານ. ມື້ນີ້ນັກຮຽນມາຄົບບໍ່? ຄົບ ຄົບອາຈານ. ມື້ນີ້ໃຜຂາດບໍ່? ຂາດອາຈານ. ຫຼາຍມື້ຕໍ່ມາ ຂ້ອຍກໍມາຂຶ້ນຫ້ອງສອນ. ທອງໃໝ່. ມາອາຈານ. ຄະ ນາງຈັນມາບໍ່? ບໍ່ມາອາຈານ. ເອົາ ລາວເປັນຫຍັງ? ບໍ່ຮູ້ເດ້ອາຈານ ລາວບໍ່ມາໂຮງຮຽນໄດ້ສາມສີ່ມື້ລະ. ແມ່ນລະ? ໂດຍ. ມາ ມື້ນີ້ເຮົາມາຮຽນຕໍ່ບົດເກົ່າເນາະ. ໂດຍອາຈານ. ຫຼັງຈາກເລີກຮຽນແລ້ວ ຂ້ອຍກໍໄດ້ໄປກິນເຂົ້າຢູ່ຮ້ານອາຫານແຫ່ງໜຶ່ງ. ແລ້ວຂ້ອຍກໍໄດ້ພົບກັບນາງຈັນ ຜູ້ທີ່ຂາດໂຮງຮຽນນັ້ນ. ເອົາເປັບຊີມາໃຫ້ແດ່ເດີ. ນ້ອງຄືໄປໂຮງຮຽນ? ນ້ອງຄ້າງເຮັດວຽກຢູ່ຕິ. ຫຼັງຈາກນັ້ນຂ້ອຍກໍໄດ້ໂອ້ລົມຖາມນາງຈັນແລ້ວຈຶ່ງໄດ້ຮູ້ວ່າ ລາວເປັນນັກຮຽນມາແຕ່ຕ່າງແຂວງ ແລະ ມີຖານະຄອບຄົວທຸກຍາກ. ພໍຂ້ອຍມາຮອດຫ້ອງການ, ຂ້ອຍກໍໄດ້ຄິດ ແລະ ຫາວິທີແກ້ໄຂ ແລ້ວໄດ້ໄປປຶກສານຳຜູ້ອຳນວຍການໂຮງຮຽນ. ອາຈານ ນ້ອງມີເລື່ອງຢາກມາປຶກສາເນາະ. ມີເລື່ອງຫຍັງບໍ່? ອາຈານ ພໍຊິມີທຶນບໍ່? ທຶນນັກຮຽນນີ້ນະ ເພາະວ່າມີນັກຮຽນຄົນໜຶ່ງຂາດເຂີນ. ແລ້ວລາວເປັນຄົນຢູ່ຕ່າງແຂວງຫວາ? ໂດຍ ຕ່າງແຂວງ. ກະເບິ່ງເດີ ອາຈານຊິຄົ້ນຄວ້າເບິ່ງ ຄັນມີແລ້ວອາຈານຊິຕິດຕໍ່ຫາເດີ. ໂດຍ ອາຈານ ຂອບໃຈ. ຮັລໂຫຼ ສະບາຍດີ. ເຈົ້າ ອັນນີ້ແມ່ນອາຈານມາບໍ? ອໍ ຕອນນີ້ນັ້ນທຶນຢູ່ໂຮງຮຽນເຮົາແມ່ນມີ ມື້ນີ້ເຮົາມາຕໍ່ບົດຮຽນເກົ່າ. ຈາກນັ້ນຂ້ອຍກໍໄດ້ຂຶ້ນມາສອນ, ແຕ່ຍັງມີບາງນ້ອງທີ່ຍັງບໍ່ທັນເຂົ້າໃຈບົດຮຽນ. ແລ້ວຂ້ອຍກໍໄດ້ອະທິບາຍບົດຮຽນຄືນໃຫ້ກັບນ້ອງທີ່ຍັງບໍ່ໄດ້ທັນເຂົ້າໃຈບົດຮຽນນັ້ນ. ພໍເລີກຮຽນແລ້ວ, ນັກຮຽນຈຳນວນໜຶ່ງໄດ້ຊວນກັນໄປຫຼິ້ນ. ຮ້ານເຂົາເຈົ້າເປີດມານີ້ມັນດັງ. ໄປກໍໄປ. ເບຍນີ້ຄືນີ້ແຫຼະ. ເອີ. 4 ຫາ 5 ຊົ່ວໂມງຜ່ານໄປ, ນັກຮຽນທີ່ຊວນກັນນັ້ນໄດ້ພາກັນມາຫຼິ້ນ. ພໍມາໂຮງຮຽນກໍໄດ້ພາກັນນອນໃນຫ້ອງຮຽນ. ແມ່ນຫຍັງອາຈານ? ເຮົາສາລະອາຈານ. ແມ່ນຫຍັງອັນນີ້? ມີຫຍັງກໍຊິມາສົນກັນອາຈານນີ້ກໍໄດ້. ໄປເລີຍ. ສ່ວນກຸ່ມທີ່ອອກຈາກຫ້ອງກ່ອນນັ້ນ ມາ ເຮົາມາຮຽນຕໍ່ກັນເນາະ. ໄດ້ພາກັນມາລັກຫຼິ້ນກິນໃນຫ້ອງຮຽນ. ຈາກນັ້ນນາງຈັນກໍໄດ້ຍ່າງກາຍມາເຫັນ ແລ້ວກໍໂທບອກໃຫ້ອາຈານ. ພໍຂ້ອຍເຂົ້າມາ, ຂ້ອຍກໍໄດ້ເຫັນທ້າວແຫຼ້ຊັອກ ແລະ ໝົດສະຕິໄປ. ຂ້ອຍກໍໄດ້ພາທ້າວແຫຼ້ໄປໂຮງໝໍ. ອາຈານ, ທ້າວແຫຼ້ລາວເປັນຈັ່ງໃດແລ້ວ? ລາວດີແລ້ວຫວາ? ໄຄແນ່ແລ້ວ. ພວກນ້ອງເຫັນແລ້ວບໍ່ ຈາກພຶດຕິກຳທີ່ເກີດຂຶ້ນ? ການທີ່ພວກນ້ອງເຮັດບໍ່ດີ ມັນຈະສົ່ງຜົນກະທົບຕໍ່ໝູ່, ຕໍ່ຄູ, ຕໍ່ໂຮງຮຽນ ແລະ ຕໍ່ຕົນເອງ. ພວກນ້ອງຊິຈົບກັນແລ້ວ, ຄູຢາກໃຫ້ພວກນ້ອງຕັ້ງໃຈຮຽນ, ປັບປຸງນິໄສໃຫ້ມັນດີຂຶ້ນ. ຄູຫວັງວ່າພວກນ້ອງຈະມີອະນາຄົດທີ່ດີໃນຮົ້ວຂອງມະຫາໄລ.